ພີ່ຍາວ ຕາດຕະຍຶກເສືອ ມາຄັ້ງແລກໃນຊີວິດ ຖືວ່າມາຄັ້ງທຳອິດໃນຊີວິດ. ຕາດຕະຍຶກເສືອແດນໃຕ້ປາກຊ່ອງ ປາກຊ່ອງແດນໜາວ ແຂວງຈຳປາສັກ ລາວໃຕ້. ອ້າວ ຜູ້ໃດຢູ່ຈຳປາສັກບໍ່ເຄີຍໄປ ຖືວ່າເສຍຊາດເກີດ. ບໍ່ແມ່ນເນາະ ຜູ້ໃດຢູ່ປາກຊ່ອງບໍ່ໄດ້ໄປນີ້ ຖືວ່າເສຍຊາດເກີດ. ດິນແດນປາກຊ່ອງ ເຈົ້າຂອງທຳມະຊາດ ອຸດົມສົມບູນ ອັນລ້ຳຄ່າທາງດ້ານຊັບພະຍາກອນທຳມະຊາດ. ຈັ່ງຊັ້ນແລ້ວກະ ໃຜຢູ່ທີ່ນີ້ກະມາຫຼິ້ນມາເບິ່ງເດີ ພໍໄດ້ເວົ້າໄດ້ວ່າໃຫ້ພີ່ນ້ອງທາງອື່ນ. ຂີ່ລົດຫຼິ້ນເຊລຟີເດີ. Let's go ໄປເລີຍ. ຕອນນີ້ກະຂຶ້ນລົດກອບ ຕາດຕະຍຶກເສືອ ຕາດຕະຍຶກເສືອ ແດນໃຕ້ປາກຊ່ອງ ມາຄັ້ງແລກໃນຊີວິດ. ຕອນນີ້ກະກຳລັງຊິຮອດແລ້ວເນາະ. ນີ້ ເຈັບຕາເນາະ ຫຼາຍມັນຫຼາຍຕາ. ຮອດບ່ອນຈອດລົດລະ. ຄືອ້າຍກໍໜີຫຼາຍຄົນ. ບໍ່ກ່ຽວດອກ. ຜ້າເຫຼືອງ ທີມງານສາຍເຫຼືອງ. ໂອເຄ ຮອດແລ້ວບໍ່ນີ້? ປ້າ ຕົ້ນໄຮຊິມາໃຫຍ່ແທ້. ແມ່ນວ່າຕົ້ນໄຮອັນນັ້ນເນາະ. ໃສຕາດ ຢູ່ໃສຕາດ? ຮະ? ໂອ້ ທາງນີ້. ຖ່າຍບັນຍາກາດຢູ່ທີ່ຕາດຕະຍຶກເສືອພີ່ນ້ອງ. ຖືວ່າມາຄັ້ງແລກໃນຊີວິດເດີ. ເກັບພາບໄວ້ກ່ອນ ພໍໄດ້ອວດໄດ້ອ້າງໃຫ້ໝູ່ຄູ່ຍາດພີ່ນ້ອງທາງອອນລາຍ. ແຕ່ວ່າບໍ່ໄດ້ລົງເນາະ ຂີ້ຄ້ານລົງ. ຊົມວິວທາງເທິງເອົາ ຂີ້ຄ້ານລົງລຸ່ມ. ບ່ອນນີ້ແມ່ນບ່ອນຊົມວິວດ້ານເທິງຂອງຕາດຕະຍຶກເສືອ ເປັນບ່ອນສັນນ້ຳປານະ ຫຼືວ່າອາຫານການກິນຕ່າງໆ ສຳລັບນັກທ່ອງທ່ຽວທີ່ເດີນທາງມາ ຫິວນ້ຳກະມາພັກຜ່ອນຢູ່ນີ້ເນາະ ເພື່ອເອົາແຮງ. ຕາດຕະຍຶກເສືອ ຈຸດນີ້ແມ່ນຈຸດທີ່ວ່າເສືອຢູ່ແຕ່ກ່ອນ ສະໄໝກ່ອນເພິ່ນວ່າ ເສືອມັນອາບນ້ຳ ໄປເອົານ້ຳ ໄປກິນນ້ຳຫັ້ນນະ ສະໄໝກ່ອນ. ດັ່ງນັ້ນເພິ່ນຈຶ່ງຕັ້ງຊື່ໂຕນີ້ແມ່ນຕາຍຶກເສືອ ທີ່ມາຂອງວ່າເສືອໄປກິນນ້ຳຢູ່ນີ້. ທີ່ເວົ້າມານີ້ບໍ່ມີຄວາມຈິງເດີ ເວົ້າຫຼິ້ນຊື່ໆ. ໂຕນີ້ກໍໄຜ່ ກໍໄຜ່ທອງຄຳ. ໂອ້ ສີຄຳ. ນີ້ກະພໍ່ເຈົ້າຂອງ CEO ບໍລິສັດໃຫຍ່ກາເຟປາກຊ່ອງ ຜູ້ນຳພາ. ຂອບໃຈໂມທະນາເດີ ມາບໍ່ມີໄດ້ເສຍຄ່າ. ໂອ້ ໜໍ່ໄມ້ຄຳ. ປູກໜ້າເຮືອນປະດັບປະດານີ້ງາມຂະໜາດ. ໄປທ່ຽວນະ. ຮະ ໂອ້ ຕາດຊິມາຫຼາຍແທ້ວະ ຢູ່ນີ້ວະ. ນີ້ເປັນທີ່ໃນການເດີນທາງໄປຊົມວິວຕາດ ແຕ່ລະຕາດເນາະ ຈະມີເປັນທີ່ໃນການເດີນທາງໄປຫາຕາດ ເພື່ອສະດວກສະບາຍໃນການໄປ. ຕາດເພິງເນາະ. ໃຜຢາກໄປກໍເບິ່ງຕາມເປັນທີ່ໄດ້ ອັນນີ້ຈຸດສູນກາງ ແຕ່ລະທາງຈະມີເປັນທີ່ບອກໄວ້. ເອົາ ມາເປີດຫູເປີດຕາຢູ່ທີ່ທຳມະຊາດແດນໜາວປາກຊ່ອງ. ບັນຍາກາດຕອນນີ້ ໂອ້ຍ ອຸດົມສົມບູນ ຊຸມເຢັນດີ. ມາທ່ຽວປາກຊ່ອງພີ່ນ້ອງເອີຍ ນີ້ຈະເປັນປ້າຍນ້ຳຕົກລັບຂອງຕາດຕະຍິກເສືອ ເພິ່ນວ່າ ຕາດອິນຊີ 400 ແມັດ. ຄວາມໄກຈາກໂຕນີ້ກໍ 400 ແມັດພີ່ນ້ອງ. ໂຕນີ້ກໍເດີນທາງໄປ ພ້ອມດ້ວຍຄະນະທີມງານພະສົງຂອງເຮົາ. ທີ່ຈິງກໍຂັບລົດໄປກໍໄດ້ເນາະ ແຕ່ວ່າໂຊເຟີລົດບໍ່ຢາກຂັບລົດໄປ ເພິ່ນວ່າໃຫ້ອອກກຳລັງກາຍແດ່. ອອກກຳລັງກາຍທຸກມື້ນະ ບິນບາດຫັ້ນ. ກະດີຄືກັນເນາະ ພໍໄດ້ເບິ່ງບັນຍາກາດໃນການເດີນທາງ ບັນຍາກາດຕາມທາງມັນຈະສວຍງາມກວ່າຈຸດໝາຍປາຍທາງ ເພິ່ນວ່ານີ້ ກວ່າເປົ້າໝາຍ. ໃຊ້ເວລາຈັກນາທີອ້າຍໂກ້? ໃຊ້ເວລາຈັກນາທີ 400 ແມັດນີ້? ນີ້ເຈົ້າຂອງ CEO ເນາະ ຜູ້ນຳພາໄປ. ເສຍ ໂອເຄ ຕອນນີ້ກະເດີນທາງຕໍ່ຫານ້ຳຕົກຕາດອິນຊີ ນີ້ແປວ່າໃຫຍ່ເດີພີ່ນ້ອງເດີ. ພາສາບາລີເພິ່ນວ່າອິນຊີນີ້ແປວ່າໃຫຍ່. ອິນຊີຫົກ ອິນຊີນອກ ອາຍະຕະນະພາຍນອກ ອາຍະຕະນະພາຍໃນ. ພາສາບາລີເພິ່ນວ່າອິນຊີແປວ່າໃຫຍ່. ມະຫາກະແປວ່າໃຫຍ່. ແຕ່ວ່າອິນຊີໃນທີ່ນີ້ໝາຍເຖິງອິນຊີທີ່ຢູ່ໃນຮ່າງກາຍມະນຸດ ຄືອິນຊີນອກ ອາຍະຕະນະພາຍນອກຫົກ ອາຍະຕະນະພາຍໃນຫົກ ລວມກັນເປັນ 12. ເພາະສະນັ້ນແລ້ວ ອິນຊີແປວ່າໃຫຍ່. ໃຫຍ່ແບບໃດ? ດຽວຊິອະທິບາຍຕາມຫຼັງ. ຄືໝາຍເຖິງຕາເນາະ ຕານີ້ຄວາມເປັນໃຫຍ່ຂອງມັນ ສາມາດເບິ່ງເຫັນສິ່ງຕ່າງໆໄດ້. ສຽງກໍສາມາດ ບັດນີ້ຄວາມໃຫຍ່ຂອງສຽງ ກໍສຽງຂອງຜູ້ ສຽງຕ່າງໆ ຄວາມເປັນໃຫຍ່ຂອງສຽງ ເຮົາຜູ້ຈຳແນກແຍກແຍະໄດ້ ສຽງນ້ອຍ ສຽງໃຫຍ່ ສຽງດີ ສຽງມ່ວນ ສຽງບໍ່ດີ ກໍສາມາດແຍກແຍະໄດ້. ອັນນີ້ຄືເອີ້ນວ່າອິນຊີ ຄວາມໃຫຍ່ຂອງອິນຊີນີ້ ຈຸດຊົມວິວນ້ຳຕົກຕາດອິນຊີ ຮ້ານອາຫານ ເຣສຕໍຣັນ. ໄປຕິ ລົງໄປ. ນີ້ເດີ ນ້ຳຕົກຕາດເພິ່ນ. ໂອ້ ນ້ຳຕົກຕາດ ຄັນໄດ້ອາບແລ້ວກໍຊິມີແຮງຂະໜາດເລີຍ. ຢູ່ໃສຢູ່ເທິງ? ກິນໄດ້ ກິນໄດ້. ມາເລີຍ ຖ່າຍຄົນລໍເຮົາໄດ້ເລີຍ. ອັນນີ້ຈະເປັນທາງເຂົ້າເບື້ອງເທິງ ນ້ຳຕົກຕາດລັບ ເພິ່ນວ່າຕົກຕາດລັບ ແຕ່ກໍຢູ່ຈຸດດຽວກັນ ຕາດອິນຊີ. ນີ້ຈະເປັນເບື້ອງເທິງເນາະ ບັນຍາກາດເບື້ອງເທິງກໍຕົ້ນໄມ້ບໍ່ຫຼາຍ ເນື່ອງຈາກວ່າເປັນສວນຂອງອອກຕົນຍາດໂຍມຜູ້ທີ່ຢູ່ໃກ້ ຫຼືວ່າຢູ່ແຖວນີ້. ແຕ່ບໍ່ຮູ້ເນາະ ຈະເປັນຂອງຍາດໂຍມທາງນີ້ ຫຼືວ່າຂອງຍາດໂຍມທາງອື່ນ ແຕ່ທີ່ແນ່ໆ ມັນເປັນດິນຂອງຍາດໂຍມແລ້ວ ແຕ່ຕາດກໍຍັງເປັນຂອງທຳມະຊາດຢູ່. ເອົ້າ ຜູ້ໃດບໍ່ເຄີຍໄປກໍລອງໄປເດີ ສຳຜັດກັບທຳມະຊາດ ບັນຍາກາດດີໆ ບໍ່ມີສານພິດ ມາຊົມວິວ ມາພັກຜ່ອນຢ່ອນຄາຍ ມາຮັບຄວາມສຸກ ຄວາມອຸດົມສົມບູນຂອງທຳມະຊາດ ຢູ່ທີ່ຕາດອິນຊີເນາະ ພີ່ນ້ອງເນາະ. ແຕ່ວ່າຊື່ເພິ່ນກໍຄືວ່າເຂົາຂຽນວ່າຕາດລັບເນາະ ນ້ຳຕົກຕາດລັບ ແຕ່ວ່າສ່ວນຫຼາຍເຂົາເຂົ້າໃຈວ່າແມ່ນຕາດອິນຊີ ຕາດອິນຊີ ແຕ່ແມ່ນຕາດລັບ ກໍຢູ່ບ່ອນດຽວກັນເນາະ ພີ່ນ້ອງ. ເອົາ ຄລິບນີ້ກໍຖ່າຍບັນຍາກາດເບື້ອງເທິງ ບ່ອນທາງເຂົ້າຕາດອິນຊີ ຫຼືວ່າຕາດລັບ. ຕາດລັບມັນຈະເປັນຄວາມໝາຍວ່າຈະແມ່ນຄວາມລັບຂອງຕາດ ຄວາມລັບທີ່ນີ້ໝາຍເຖິງທາງບໍ່ຈັກ ທາງລັບ ຫຼືວ່າຄວາມລັບຂອງຕາດ ມີສິ່ງลี้ລັບ ซ่ອນໄວ້ບໍ່ຈັກ ອັນນີ້ກໍບໍ່ຮູ້ເນາະ. ແຕ່ວ່າບາງສິ່ງບາງຢ່າງກໍມັນຕ້ອງມີຢູ່ແລ້ວ ຢູ່ໃນທຳມະຊາດເນາະ ສິ່ງลี้ລັບ ບໍ່ວ່າຈະເປັນສັດປ່າຕ່າງໆ ເພາະມັນເປັນປ່າກໍຕ້ອງມີຂອງສິ່ງลี้ລັບໄວ້ແລ້ວ. ບາງສິ່ງບາງຢ່າງເຮົາບໍ່ເຫັນດ້ວຍຕາເປົ່າ ແຕ່ວ່າມັນສຳຜັດດ້ວຍຄວາມຮູ້ສຶກ ຂອງลี้ລັບບາງສິ່ງບາງຢ່າງມັນກໍມີ. ເພາະສະນັ້ນແລ້ວ ໄປຫຼິ້ນໄປທ່ຽວ ສິ່ງສຳຄັນທີ່ສຸດກໍຢ່າປະໝາດໃນການຫຼິ້ນການທ່ຽວ. ເຖິງວ່າມັນຈະໃຫ້ຄວາມມ່ວນຄວາມຊື່ນຂອງເຮົາ ແຕ່ມັນຈະຊ້ອນໄປດ້ວຍຄວາມອັນຕະລາຍ ສິ່ງທີ່ເຮົາແນມບໍ່ເຫັນ ໂດຍສະເພາະຄືນ້ຳເນາະ. ນ້ຳນິ່ງບໍ່ແມ່ນວ່າຊິມັນບໍ່ມີພິດນະ ນ້ຳໃສນີ້ ເປີດມັນຊິບໍ່ມີອັນຕະລາຍ ບໍ່ແມ່ນຊິບໍ່ມີພິດມີໄພ. ບາງສິ່ງບາງຢ່າງມັນຊ້ອນຢູ່ໃນຄວາມສວຍງາມ ອັນຕະລາຍເນາະ. ເພາະສະນັ້ນ ຫຼິ້ນໃຫ້ມີສະຕິ ໄປໃຫ້ມີສະຕິ ສະຕິມາປັນຍາເກີດ ເພິ່ນວ່າເດ້. ກະນີ້ຈະເປັນທາງເຂົ້າເນາະ ທາງນີ້ຈະເປັນທາງດິນແດງເດີພີ່ນ້ອງເດີ. ກະທາງກະສ່ຳນີ້ຖືວ່າສະອາດເນາະ ຖືວ່າດີ ທາງສ່ຳນີ້ຖືວ່າດີ ບໍ່ມີບັນຫາສຳລັບນັກທ່ອງທ່ຽວ. ລົດໃຫຍ່ເຂົ້າໄດ້ ລົດນ້ອຍເຂົ້າໄດ້ ຂີ່ລົດຈັກແຮ່ງດີ ແຮ່ງງ່າຍຄັກ ເພາະວ່າມັນຮັບຊົມທຳມະຊາດເດ້ ຄວາມຮູ້ສຶກ ລົມມັນພັດມາ ໂອ້ຍ ເຢັນໆ ພີ່ນ້ອງເອີຍ. ເພາະສະນັ້ນກະລົດໃຫຍ່ລົດນ້ອຍກະຂີ່ໄດ້ເບິດທາງແບບນີ້ ເຂົາກຣີດດີ ເສັ້ນທາງກະດີ. ເພາະແຕ່ສຳຄັນທີ່ວ່າເຮົາຊິມີເວລາໄປເທົ່ານັ້ນເນາະ. ທຳມະຊາດບໍ່ໄດ້ແບ່ງແຍກໃຜ ມີແຕ່ຄົນເຮົາເທົ່ານັ້ນທີ່ຈະແບ່ງແຍກກັນ. ບາງຄັ້ງມັນແບ່ງແຍກກັນ ເນື່ອງຈາກວ່າເຮົາມີບໍ່ເທົ່າກັນ ມັນກໍເລີຍແບ່ງແຍກກັນເນາະ. ເພາະສະນັ້ນແລ້ວ ທຳມະຊາດມັນຈະບໍ່ໄດ້ແບ່ງແຍກໃຜ ທຸກຄົນສາມາດໄປໄດ້ເບິດ ພໍໄດ້ມີໂອກາດ ມີເວລາ. ນີ້ຈະເປັນທາງ ຕອນນີ້ກໍກຳລັງເດີນທາງອອກເນາະພີ່ນ້ອງເນາະ ເດີນທາງອອກເມືອ ເມືອປາກເຊ. ໂອ້ ຕົ້ນໄມ້ຊິມາງາມເລີຍ. ເປັນຫຍັງ?